ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະມາສວນເນາະ ມາຢູ່ສວນພີ່ນ້ອງ. ກະຄືເຮົາບໍ່ມາສວນນີ້ກະຫຼາຍມື້ເຕີບເນາະ ກະຊິພາພີ່ນ້ອງເນາະ ມາອັບເດດສະຖານະການຢູ່ສວນ. ແລ້ວກະມື້ນີ້ກະມີແນວເສົ້າໃຈເນາະ ຊິພາພີ່ນ້ອງມາເບິ່ງເນາະ ຊຶ່ງເປັນແບບ ເປັນງົວເນາະ ງົວຂອງເຮົາຕິດພະຍາດເນາະພີ່ນ້ອງ ຕັ້ງສາມສີ່ໂຕເນາະ ທີ່ແບບວ່າຢູ່ສວນນີ້ແຫຼະ. ແລ້ວກະ ໂອ້ຍເນາະ ບໍ່ຮູ້ຈັກຊິເວົ້າເລີຍ. ຄອບຄົວນຸ່ນປີນີ້ກະເຈີແຕ່ມໍລະສຸມຊີວິດໜັກພໍສົມຄວນເນາະ. ແລ້ວກະຊິພາພີ່ນ້ອງເມືອເບິ່ງໝູເບິ່ງຫຍັງແດ່ ເພາະວ່າກະບໍ່ໄດ້ມາດົນເນາະ 4 ມື້ 5 ມື້ແລ້ວ ທີ່ພໍ່ແມ່ພາກັນນອນສວນເນາະ. ມື້ນີ້ກະຄືພໍ່ແມ່ກະໃຫ້ນຸ່ນມາເຮັດວຽກຢູ່ພີ້ ກະເຂົາເຈົ້າກະເມືອກ່ຽວຫຍ້າຢູ່ນາເນາະ. ແຕ່ວ່າຕອນແລງເຂົາເຈົ້າກໍຊິມາເບິ່ງງົວ ແລ້ວກະມາອັນສັກຢາງົວຄືເກົ່າເນາະພີ່ນ້ອງ. ງົວຂອງເຮົາເປັນພະຍາດເນາະ ຕິດພະຍາດ ກະບໍ່ແມ່ນແຕ່ຂອງເຮົາ ບໍລິເວນອ້ອມຂ້າງນີ້ກະເປັນຄືກັນ. ດຽວຊິພາພີ່ນ້ອງມາເບິ່ງເຟືອງຂອງເພິ່ນໄດ້ໜ້ອຍຫຼາຍສ່ຳໃດເນາະ. ເພິ່ນກະພະຍາຍາມເກັບເຟືອງມາ ກະຊິມາອັນໃຫ້ງົວນີ້ແຫຼະ ງົວພັດເຈັບເປັນອີກເນາະ. ງົວຢູ່ນີ້ມີສີ່ໂຕ ແຕ່ວ່າເຂົາເຈົ້າເອົາຢູ່ນາມາອີກສີ່ໂຕເນາະ ເພື່ອອັນເກັບເຟືອງນີ້ແຫຼະ ຊິເອົາມາໃຫ້ງົວ. ແຕ່ສຸດທ້າຍເບິ່ງງົວເປັນມະລະກອກແກກໝົດ. ໂອ້ຍເນາະ ຍອມເລີຍ. ນີ້ເນາະ ບັນຍາກາດຍາມແລງກະຈະປະມານນີ້ເລີຍ ຢູ່ຫົວສວນນີ້. ອັນນີ້ແຫຼະເປັນອັນເຟືອງທີ່ພໍ່ແມ່ເອົາມາເນາະ ຫຼາຍເຕີບ. ນີ້ນະພີ່ນ້ອງ ກໍຄືພໍ່ແມ່ເກັບເຟືອງນີ້ກັນເຕັມນີ້ເນາະ. ສ່ວນຫຼາຍກໍແມ່ນຍາດພີ່ນ້ອງແຫຼະ ບາງຄົນກໍບໍ່ໄດ້ເຮັດຫຍັງເນາະ ບໍ່ໄດ້ເອົາໄປປູກຜັກບໍ ບໍ່ໄດ້ອັນມີງົວມີຄວາຍລ້ຽງເນາະ ເຂົາເຈົ້າກໍໃຫ້ຟຣີ. ບາງເຈົ້າກໍຄືຂາຍໃຫ້ເຮົາເນາະ. ຮູ້ສຶກວ່າພໍ່ແມ່ຊື້ໜ້າຈະປະມານແສນປາຍນີ້ແຫຼະ ບໍ່ໄດ້ຊື້ຫຼາຍ. ໂອ້ຍ ແມງຫຍັງອອກມາ ແມງກະປອມພຸ້ນເດ້ ອອກມາ. ໂອ້ຍເນາະ ກໍຄືພໍ່ແມ່ກໍບໍ່ໄດ້ຊື້ຫຼາຍເນາະ ຊື້ປະມານ 150,000 ນີ້ແຫຼະ ເຕັມເລົ້ານີ້ເລີຍເນາະ. ອີ່ພໍ່ຕັ້ງໃໝ່ ໂອ້ຍ ຕັ້ງຄົນດຽວອີກໄດ໋ເນາະ ບໍ່ມີລູກເຂີຍຊ່ວຍຕັ້ງ ເພິ່ນຕັ້ງຄົນດຽວເນາະ. ນີ້ຄືຊິພາພີ່ນ້ອງເນາະ ມາອັບເດດສະຖານະການຂອງງົວເນາະພີ່ນ້ອງ ເພາະວ່າຊ່ວງນີ້ກໍຄືພີ່ນ້ອງທາງຝັ່ງໄທບໍ່ຮູ້ເນາະວ່າເປັນຄືທາງພີ່ນ້ອງທາງຝັ່ງລາວບໍ່ ແຕ່ວ່າຜູ້ໃດທີ່ແບບວ່າມີຢາ ຫຼືວ່າມີອີ່ຫຍັງດີໆ ກໍແນະນຳກັນໄດ້ເນາະ ເພາະວ່າງົວຄອບຄົວນຸ່ນນະຕິດພະຍາດເນາະ. ແຕ່ວ່າເຮົາປະຢູ່ນານີ້ບໍ່ໄດ້ເປັນຫຍັງ ແຕ່ວ່າອີ່ພໍ່ກໍຮູ້ສຶກວ່າ ຢູ່ນາມັນກໍບໍ່ມີເຟືອງ ມີອັນແນວຢູ່ແນວກິນໃຫ້ງົວຫັ້ນນະ. ແລ້ວກໍອີ່ພໍ່ກໍຈູງຢູ່ພຸ້ນມາ ແລ້ວກໍງົວເຂົາເຈົ້າລ້ຽງຢູ່ບໍລິເວນນີ້ ມັນມີພະຍາດເນາະ ຕິດພະຍາດວ່າຊັ້ນ ເປັນແບບພະຍາດລະບາດຂອງງົວຫັ້ນແຫຼະເນາະ. ຄອບຄົວນັ້ນກໍບໍ່ຮູ້ ແລ້ວເອົາຢູ່ພຸ້ນມາ ແລ້ວກໍມາພີ້ກໍມາຕິດພະຍາດເນາະ. ດຽວຊິພາພີ່ນ້ອງລອງໄປເບິ່ງວ່າອັນມັນເປັນພະຍາດປະມານໃດເນາະ. ອີ່ພໍ່ກໍໄດ້ສັກຢາຢູ່ ແຕ່ວ່າບໍ່ຢູ່ບໍ່ເຊົາ ກໍຄືອັນງົວຫັ້ນມັນບໍ່ກິນຫຍ້າເນາະ ໄດ້ປະມານ 3-4 ມື້ແລ້ວ ອີ່ພໍ່ກໍອຸກໃຈເນາະ. ດຽວພາພີ່ນ້ອງໄປເບິ່ງ. ໂອ້ຍ ແລ້ວກໍມື້ນີ້ຫັ້ນນະ ເພິ່ນຊື້ເປັດໃໝ່ມາແດ່ເນາະ ເປັດນ້ອຍ ເອົາມາໃຫ້ນຸ່ນລ້ຽງວ່າຊັ້ນ. ດຽວຊິພາພີ່ນ້ອງມາເບິ່ງ. ແລ້ວກໍເພິ່ນກໍເຮັດອັນນີ້ອັນນັ້ນອີກເນາະ ແປງຮົ້ວແປງຫຍັງເນາະ ແຖວເທິງນີ້. ໝູ ມາເບິ່ງ ມາພາພີ່ນ້ອງເບິ່ງໝູຂວັນໃຫຍ່ແລ້ວບໍ່? ສະບາຍເນາະ ຄອກລຸ່ມນີ້ມັນມີນ້ຳເດ້ ໝູກໍໃຫຍ່ເຕັມທີ່. ຄືນຸ່ນລ້ຽງຢູ່ເທິງນີ້ມັນບໍ່ໃຫຍ່ ຍ້ອນວ່າຄອກມັນບໍ່ມີນ້ຳມີຫຍັງເນາະ ເຮົາລ້າງບໍ່ສະອາດຫັ້ນນະ. ໂຕບັກໃຫຍ່ ຂ້ອຍແມ່ລ້ຽງ. ອັນນີ້ເນາະ ຄັບແຄບນະ ຢູ່ສີ່ໂຕ ແລ້ວກໍເຖິງວ່າມັນສອງຫ້ອງຢູ່ ແຕ່ວ່າມັນໂຕໃຫຍ່ເນາະ. ເດ້ ເບິ່ງເດ້ ໂຕໜຶ່ງແບບສ່ຳງົວເລີຍ. ໃຫ້ນ້ອງຂຶ້ນເມືອເທິງກ່ອນ. ໂອ້ຍ ແຖວນີ້ຍັງອອກບັກແໜງເດ້ພີ່ນ້ອງ ມີບັກແໜງໃກ້ໆຄອກໝູເນາະ. ຄວາມສະບາຍຍາມຊິມາປິດປີໜ້າ ເຂົາບໍ່ເກັບຊື້ແລ້ວເນາະ ຊ່ວງນີ້ ບໍ່ເກັບຊື້ຍັງໄດ້ຢູ່. ນີ້ໃບແມງລັກກໍບັກງາມໆເນາະ ບໍ່ມີຜູ້ໃດເກັບກິນພີ່ນ້ອງ. ເອົາມາຂາຍກໍບໍ່ມີໃຜຊື້ ອ່ອນໆເນາະ. ເດ້ ດູ ອັນນີ້ນີ້ ໃບກະເພົາເນາະ ໃນທີ່ສຸດນຸ່ນກໍໄດ້ແນວພັນໃບກະເພົາໄທເນາະ. ກໍຄືນ້ານຸ່ນໄປໄທຫັ້ນນະ ລາວບໍ່ໄດ້ຫຍັງມາ ລາວວ່າໄດ້ແຕ່ແນວພັນໃບກະເພົານີ້. ນຸ່ນກໍໄປເອົານຳລາວມາປູກເນາະ ສາມຕົ້ນ. ນີ້ຊິມີເມນູກະເພົາໝູແລ້ວໄດ໋ນີ້ເນາະ. ນີ້ກະເພົາໝູກອບ ຜັກກໍບັກງາມເນາະ ບໍ່ມີໃຜກິນຊ້ຳ. ດຽວນຸ່ນຈະພາພີ່ນ້ອງເນາະ ຂຶ້ນເມືອ ເບິ່ງໝູຂອງເຮົາເນາະ ວ່າໃຫຍ່ໄປສ່ຳໃດແລ້ວເນາະພີ່ນ້ອງ ເພາະວ່າກະບໍ່ພາພີ່ນ້ອງມາເບິ່ງດົນແລ້ວເດ້ເນາະ ນຸ່ນບໍ່ມາປະມານສີ່ມື້ນີ້ແຫຼະ ຮູ້ສຶກວ່າໝູຊິໃຫຍ່ປະແລ້ວນຸ່ນວ່າເນາະ. ດຽວພາພີ່ນ້ອງມາເບິ່ງໝູຂອງນຸ່ນເອງເນາະ. ໄກ່ນີ້ບໍ່ເຂົ້າລົກເຂົ້າເລົ້າຫຍັງເດ້ ໂລະຕາມນີ້ ໄກ່ປ່ານີ້ເດ້ພີ່ນ້ອງ. ອັນນີ້ໝູນຸ່ນຊື້ຊ່ວງກ່ອນ ໂຕນ້ອຍໆນະ ໃຫຍ່ສ່ຳນີ້ແລ້ວເນາະ ແຕ່ຫົວອາຫານເນາະ ເງິນກໍໝົດໄປຫຼາຍເຕີບ. ເມື່ອກີ້ມາລ້າງຄອກໝູເນາະ ຕອນສວຍໆເມື່ອກີ້ນະ ສີ່ໂຕ. ໂຕນີ້ໝູຊື້ເນາະ ອັນນີ້ໝູອີ່ແມ່ເຂົາເຈົ້າໃຫ້ ນີ້ປະມານນີ້ເນາະ ບໍ່ໃຫຍ່ຫຼາຍ ແຕ່ກະເນາະ ໃຫ້ເວລາ ອີ່ຫຍັງກະໃຫ້ເວລາເນາະ. ອັນນີ້ກະຄືກັນ ເຮົາລ້ຽງໄປປະມານ 5-6 ເດືອນພຸ້ນແຫຼະ ຈຶ່ງຮູ້ວ່າ ໝູມັນໃຫຍ່ບໍ່ ນ້ອຍບໍ່ເນາະ. ອັນນີ້ຫາກະເດືອນແລ້ວ ມາເດືອນນີ້ເນາະ 2 ເດືອນ. ບັນຍາກາດຍາມແລງກະຈະປະມານນີ້ເລີຍຢູ່ສວນເນາະ ມິດໆງຽບໆ. ຄັນວ່າບໍ່ຕິວ່າມີອັນສຽງລົດໃຫຍ່ຢູ່ລຸ່ມນີ້ກະຄັກເລີຍເນາະ ບໍ່ໄດ້ຍິນຫຍັງເລີຍ. ແຕ່ກະໄຄຢູ່ເນາະ ມັນກະເຕືອນສະຕິເຮົາຢູ່ ລົດຫັ້ນບີບແກ. ນີ້ພີ່ນ້ອງ ຄອກເປັດຂອງເຮົາເນາະ ເຮົາອັບເດດໃໝ່ແລ້ວເນາະ ຄອກເປັດໂຕນີ້ກະຄືເຮົາອັບເດດໃໝ່ໝົດແລ້ວ ກະຄືພໍແປງໃໝ່ເນາະ ຈາກຄອກເປັດໂລ່ງໆ ຄືພີ່ນ້ອງເຫັນຫັ້ນແຫຼະເນາະ ແລ້ວກໍໂຈນກໍມາລັກຕະຫຼອດເນາະ ເປັດກໍຈົນໝົດຢູ່ຄອກນີ້ແຫຼະ. ດຽວນີ້ພໍມາແປງໃໝ່ແລ້ວກໍເອົາສັງກະສີໃສ່ເນາະ ເພື່ອເຂົາເຈົ້າມາກໍມາມ້າງ ກໍມັນກໍໄດ້ຍິນສຽງແບບຊີ້ເລີຍແຫຼະເນາະ. ນີ້ລາວແປງໃໝ່ ບ່ອນໃດທີ່ແບບວ່າເຂົາເຈົ້າອັນນັ້ນຫັ້ນນະ ລາວກໍແປງຊີ້ເນາະ ມຸງໃໝ່ ເຮັດໃໝ່. ດຽວນີ້ເຮົາກໍມາຂັງເປັດແລ້ວພີ່ນ້ອງ ຂັງຢູ່ໃນນີ້ ບໍ່ໄດ້ເປີດຊ້ຳພຸ້ນ ເປັດຢູ່ໃນເນາະ. ມີເປັດກາບເດ້ ພໍ່ແມ່ເອົາມາໃໝ່ເນາະ. ນີ້ເຮັດເປັນປະຕູເປັນລັອກແບບຊີ້ເລີຍ ແຕ່ກ່ອນມັນໂລ່ງເນາະ. ນີ້ໃສ່ແບບຊີ້ເລີຍ ໃສ່ກະແຈ ນັ້ນເກືອເປັດແລ້ວ ນັ້ນກໍໃສ່ກະແຈເລີຍ. ນີ້ປະມານນີ້ເລີຍເນາະ ຄອກເປັດໃໝ່ຂອງອີ່ພໍ່ ທີ່ເພິ່ນຫາກະແປງແລ້ວມື້ວານນີ້ເນາະ. ນີ້ລາວວ່າບໍ່ມີຜູ້ໃດມາຊ່ວຍຕົວເອງ ມັນຊິມີຜູ້ໃດເນາະ ຢູ່ເຮືອນມີແຕ່ຜູ້ຊາຍສອງຄົນ ຜູ້ໃດຊິເຮັດກະເຮັດ ແບ່ງກັນເອົາໂລດ. ນີ້ ພາມາເບິ່ງອັນເປັດທີ່ພໍ່ແມ່ຊື້ໃຫ້ນຸ່ນ. ນີ້ ໜ້າຮັກໄໝທຸກຄົນ ນ້ອງຍັງບໍ່ເຫັນເທື່ອ ເປັດນ້ອຍໆ. ນີ້ ເປັດກາບເນາະພີ່ນ້ອງເດ້ ໜ້າຮັກສຸດໆ. ໂອ້ຍ ໂຕນີ້ນະ ມັນຊິບໍ່ລອດ ມັນປຽກນະ. ດຽວໜູເອົາໄປຕາກແດດປະມານຊົ່ວໂມງກວ່າລະເນາະ ບໍ່ຄ່ອຍແຂງແຮງ. ແຕ່ໂຕອື່ນນີ້ ໂອ້ຍ ເດ້ ຄວາມໜ້າຮັກເນາະ. ອີ່ພໍ່ອີ່ແມ່ຊື້ປະມານ 50 ໂຕນີ້ແຫຼະ ເອົາມາໃຫ້ເນາະ ໃຫ້ລ້ຽງລອງເບິ່ງເນາະ ຍາມໜາວບໍ່ມີວຽກວ່າຊັ້ນ ລອງລ້ຽງເປັດ. ຊື້ເປັດມາໃຫ້ລ້ຽງເນາະ. ໂຕນັ້ນມັນກໍກຳລັງງ່ອມໄຂ່ຢູ່ເນາະ ຍັງບໍ່ຟັກ ຍາມໃດມັນຟັກ. ອຸ້ຍ ໄຂ່ບັກຫຼາຍພຸ້ນ ໄຂ່ງູເນາະ ມີຮອດໄຂ່ໄກ່ນີ້ ໄຂ່ນຳກັນເນາະ. ເດ້ ເປັດໄກ່ຍັງສ່ຳນີ້ເນາະ ໂຕນ້ອຍ ອັນນີ້ຂັງໂຕນ້ອຍຢູ່ນີ້ເນາະ ໂຕໃຫຍ່ເຮົາຂັງຢູ່ຟາກນັ້ນພຸ້ນເນາະ. ເພາະວ່າອັນຟາກນັ້ນຫັ້ນ ຕອນແລກກໍຄືພີ່ນ້ອງເຫັນຫັ້ນແຫຼະ ມັນຈະເປັນຄອກແບບໂລ່ງໆເນາະ ແລ້ວອີ່ພໍ່ແປງໃໝ່ ແລ້ວກໍໃສ່ສັງກະສີທົ່ວເລີຍເນາະ ອ້ອມເລີຍ. ໜ້າຈະມີຢູ່ໂຈນ ແຕ່ວ່າຄັນເຂົາລັກເຮົາກໍໄດ້ຍິນຄືກັນເນາະ ເຮົາໃສ່ສັງກະສີຄືບ່ອນນີ້ ເຂົາເຈົ້າເຈາະຕອນກາງຄືນ ເຮົາກໍຍັງໄດ້ຍິນເນາະ. ດຽວພາພີ່ນ້ອງເມືອເບິ່ງງົວທີ່ແບບວ່າມັນເປັນພະຍາດຫັ້ນເນາະ ວ່າບໍ່ກິນຫຍ້າກິນຫຍັງຫັ້ນນະ. ບັນຍາກາດດີສຸດໆເລີຍຢູ່ສວນນີ້ ພິກເຍອະມາກທຸກຄົນ. ຍາມນີ້ເນາະ ໝາກເຜັດຍັງຫຼາຍຢູ່. ໂອ້ຍ ອີ່ແມ່ປູກຕົ້ນອາໂວກາໂດໃຫ້ນຸ່ນເບິ່ງເດ້ ໝາກເຜັດນີ້. ໂອ້ ເດ້ ລາວປູກຕົ້ນອາໂວກາໂດໃຫ້ນຸ່ນບ່ອນນີ້. ນຸ່ນນັ້ນ ເບ້ຍແມ່ນຕົ້ນທີ່ແບບວ່າເຂົາເຈົ້າກິນແກ່ນມັນຖິ້ມນະ. ນຸ່ນຈວບ ແລ້ວກໍນຸ່ນເອົາມາລອງເບ້ຍເນາະ ແລ້ວກໍມັນກໍອອກ. ເອົາມາປູກເບິ່ງວ່າຊິເປັນບໍ່ເນາະ. ປູກໃກ້ໆນ້ຳກອກຢູ່ແຖວນີ້. ອີ່ແມ່ອະນາໄມປູກຜັກປູກໝີ່ເໝິດບໍລິເວນອ້ອມຂ້າງເດ້. ຫຍັງກໍງາມເນາະຂອງລາວນະ ດຸໝັ່ນຄັກ. ລາວເຮັດສວນໃໝ່ເດ້ພີ່ນ້ອງ ສວນທີ່ແບບວ່າບໍ່ຕ້ອງໄປເລີຍສວນພຸ້ນນະ ຢືນຢູ່ນີ້ກໍໄດ້ກິນຄືກັນເດ້. ຜັກບົ່ວ ຜັກທຽມພຸ້ນເນາະ ຜັກປ້ອມ ເວລາຂີ້ຄ້ານໄປພຸ້ນເນາະ ສາມາດເກັບຢູ່ໃກ້ໆນີ້ເລີຍ. ຜັກຫອມພຸ້ນເນາະ ຢູ່ຖຽງກໍມິດໆ. ດຽວພາພີ່ນ້ອງມາເບິ່ງງົວຂອງເຮົາເນາະ. ປ້າ ສວນຜັກອີ່ແມ່ນີ້ສະອອກສະອອນເດ້ເນາະ. ເດ້ ມີໄວ້ເກັບກິນເນາະ. ດຽວອີ່ພໍ່ລຸດນີ້ກໍເລີ່ມແຂງແລ້ວ ວ່າຊິເຮັດຜັກເຮືອນຮົ່ມເນາະ ຍັງບໍ່ໄດ້ເຮັດເທື່ອ ຫາແລ້ວວຽກເນາະ. ພາພີ່ນ້ອງມາເບິ່ງງົວຢູ່ເທິງກ່ອນ. ເປັດໂຕນີ້ບໍ່ແມ່ນມັນມາໄຂ່ຢູ່ນີ້ບໍ່ເນາະ? ມັນຄືວ່າມາຢູ່ແຖວໆນີ້ຫວາ? ມັນບໍ່ເຂົ້າເລົ້າເດ້ຫັ້ນ ມັນມາໂລະຢູ່ແຖວນີ້. ໄຂ່ ຮົ້ວ. ອີ່ພໍ່ສັກຢາໃຫ້ງົວນີ້ນະ 3-4 ມື້ 4 ມື້ ແປດເທື່ອເນາະ. ລາວສັກຕອນເຊົ້າ ແລ້ວລາວກໍມາສັກຕອນແລງ ເພາະວ່າລາວວ່າສັກກໍຄືວ່າບໍ່ເຫັນກິນຫຍ້າກິນຫຍ້າມາຫຍັງ. ໂອ້ ມັນເປັນຕາຢ້ານກໍພະຍາດງົວຄວາຍນີ້ພີ່ນ້ອງ. ເດ້ ພາພີ່ນ້ອງມາເບິ່ງ ໄປໃກ້ໄດ້ບໍ່ນີ້? ໂອ້ ມັນອອກຕຸ່ມອອກຜື່ນຈັ່ງຊັ້ນ ຫຼາຍໂຕທີ່ເປັນນະພີ່ນ້ອງເດ້. ແລ້ວອີ່ພໍ່ກໍສັກຢາ ແລ້ວກໍມັດມັນປະໄວ້ເນາະ ບໍ່ໃຫ້ມັນໄປນີ້ໄປນັ້ນເທື່ອຫັ້ນນະ. ໂອ້ ໂຕນັ້ນກໍເປັນ ອັນຕິດຈາກອັນຂອງເຂົາຢູ່ທາງພຸ້ນຫັ້ນນະ ເຂົາມັກໄປມາໄປມາເນາະ ຂ້າມຮົ້ວຈັ່ງຊີ້ແຫຼະ. ເຮົາບໍ່ຢາກລ້ຽງໃກ້ໆກັນຍ້ອນສາເຫດນີ້ແຫຼະ. ໂອ້ ເດ້ ມັນເປັນຜື່ນອອກຕຸ່ມຈັ່ງຊັ້ນເດ້ ບໍ່ຢາກເຂົ້າໃກ້ເນາະ ຢ້ານມັນ ໂອ້ ນ້ຳຫູນ້ຳຕາໄຫຼເດ້ ຄືຊິທໍລະມານສຸດໆເນາະ. ເດ້ ເບິ່ງພີ່ນ້ອງ ສັງເກດຢູ່ຜິວໜັງປົກກະຕິມັນຈະລຽບໆເນາະ ແຕ່ອັນນີ້ມັນອອກຕຸ່ມຈັ່ງຊັ້ນເດ້. ຜູ້ໃດທີ່ແບບວ່າມີຢາເນາະ ຮູ້ຈັກຢາທີ່ແບບວ່າເຄີຍປົວແບບພະຍາດສັດຈັ່ງຊີ້ເນາະ ສັດລ້ຽງຂອງເຮົາເນາະ ຫຼືວ່າຜູ້ໃດທີ່ເຄີຍລ້ຽງສັດເນາະ ແລ້ວກໍເຄີຍສັກຢາອັນໃດທີ່ມັນດີ ແນະນຳແດ່ເດີ. ນີ້ ເບິ່ງໂຕມັນບໍ່ໄດ້ລຽບເລີຍ ງົວຫັ້ນນະ ມັນເປັນແບບມະລຸດຕຸດຕິດນະ ມັນເປັນອັນ ເປັນຕຸ່ມເນາະ ເປັນຫຼາຍໂຕອີກ ບໍ່ໄດ້ເປັນແຕ່ໂຕດຽວນີ້ ແຕ່ວ່າໂຕອື່ນນີ້ໄຄຂຶ້ນເນາະ. ອີ່ພໍ່ວ່າສັກຢາມາແລ້ວໂຕອື່ນຫັ້ນກະ ມື້ທຳອິດຫັ້ນເຫັນແຕ່ແບບບໍ່ກິນຫຍັງເລີຍ ແລ້ວກໍພໍເອົາຢາຫັ້ນມາສັກ ມື້ທຳອິດກໍຍັງບໍ່ກິນຫຍ້າ ບໍ່ກິນເກືອ ແລ້ວກໍມາມື້ທີສອງ ພໍສັກອີກ ແລ້ວກໍມັນກໍໄປໂລະປົກກະຕິເນາະ. ແຕ່ວ່າໂຕນີ້ໜັກກວ່າໝູ່ເນາະ ບໍ່ກິນຫຍ້າ ບໍ່ກິນເກືອ ແລ້ວກໍນັ່ງເຫງົາຢູ່ບ່ອນດຽວເລີຍ. ພໍ່ກໍຢ້ານ ຢ້ານແບບງົວຕາຍເນາະ ເພາະວ່າອັນ ກ່ອນເຮົາຊິລ້ຽງໃຫຍ່ສ່ຳນີ້ ແລ້ວກໍກ່ອນທີ່ແບບວ່າມັນຊິສ່ຳນີ້ຫັ້ນນະ ໂອ້ຍ ໃຊ້ເວລາຫຼາຍປີເດີ. ງົວນີ້ກໍປະມານ 4 ເຖິງ 5 ປີໄດ້ເນາະ ເພາະວ່າອັນ ບາງໂຕຫັ້ນເຮົາຊື້ໂຕໃຫຍ່ຢູ່ ແຕ່ວ່າເຮົາກໍຈະບໍ່ໄດ້ຫຍັງຫັ້ນແຫຼະເນາະ ເອົາມາລ້ຽງ. ພະຍາດນີ້ມັນບໍ່ແມ່ນວ່າມັນເກີດຂຶ້ນນຳງົວຂອງຄອບຄົວນຸ່ນຢູ່ນີ້ເລີຍເນາະ ອັນນີ້ມັນຂອງເຂົາຢູ່ອ້ອມຂ້າງນີ້ ເຂົາເຈົ້າໄປລ້ຽງຢູ່ບ່ອນອື່ນ ແລ້ວມັນຕິດພະຍາດ ເຂົາເຈົ້າເອົາມານີ້ ແລ້ວເອົາມານີ້ ແລ້ວກໍຂອງເຮົານີ້ບຸຫົວໄປນຳກັນຫັ້ນນະ ບຸໄປບຸມາເນາະ ກໍເລີຍຕິດພະຍາດນຳເນາະ. ກໍປົວກັນໄປ ບໍ່ຮູ້ວ່າຊິເປັນແນວໃດ ຄືວ່າມື້ນີ້ກໍຍັງແບບ ຍັງນິ່ງຍັງຕິ່ງ ແຕ່ວ່າມັນກໍບໍ່ໄດ້ໄປກິນຫຍ້າຢູ່ໃສ ມັນຢູ່ແຕ່ບ່ອນດຽວນີ້ ຕັ້ງແຕ່ເຊົ້ານຸ່ນມາ ມັນຢູ່ບ່ອນດຽວນີ້ໝົດມື້. ກໍຄືອາການຊິໜັກພໍສົມຄວນເນາະ ຄືພີ່ນ້ອງເຫັນຫັ້ນແຫຼະ ອັນຜິວມັນຫັ້ນນະ ຜິວໜັງນະ ເປັນມະລຸດຕຸດຕິດໝົດ ເປັນຕຸ່ມເນາະ. ນີ້ເນາະ ຜິວໜັງງົວຂອງເຮົາຈະເປັນມະລຸດຕຸດຕິດຈັ່ງຊີ້ເນາະ ມັນເປັນພະຍາດເນາະ ພະ ຍາດຜິວໜັງຂອງງົວ. ແຕ່ວ່າຜູ້ໃດທີ່ແບບວ່າຮູ້ຈັກຢາ ຮູ້ຈັກຫຍັງເນາະ ແນະນຳມາໃຫ້ນຸ່ນແດ່ເດີ ວ່າຢານີ້ມັນໃຊ້ດີເດີ ສັກດີເນາະ. ຜູ້ໃດທີ່ແບບວ່າເຄີຍລ້ຽງງົວລ້ຽງຄວາຍເນາະ ແນະນຳກັນໄດ້. ນຸ່ນພາພີ່ນ້ອງໄປເບິ່ງກະ ອາການກໍຈະປະມານນັ້ນ. ນຸ່ນກໍຫາມາມື້ນີ້ ເພາະວ່າພໍ່ແມ່ມານອນຢູ່ພີ້ຫຼາຍມື້ເຕີບເນາະ ເຂົາເຈົ້າມາສັກງົວນີ້ແຫຼະເນາະ ເອົາຢາມາສັກ ແຕ່ກໍໂຕອື່ນຫັ້ນດີຂຶ້ນເນາະ ແຕ່ວ່າໂຕນີ້ບໍ່ດີຂຶ້ນ ບໍ່ຮູ້ວ່າຊິເຮັດຈັ່ງໃດ. ມັນບໍ່ກິນຫຍ້າ ບໍ່ກິນເກືອເລີຍ ຫຼາຍມື້ເຕີບຫັ້ນນະ ຢືນຢູ່ບ່ອນດຽວ ຄັນບໍ່ຢືນກໍແບບນັ່ງ ແບບນັ່ງ ແລ້ວກໍເຫງົານອນຈັ່ງຊັ້ນນະ. ນຸ່ນວ່າ ຄິດວ່າເດ້ ມັນກໍຄ້າຍໆຄືພະຍາດຄົນເຮົານີ້ແຫຼະ ທີ່ວ່າເປັນຫວັດ ຄືນຸ່ນເປັນຫວັດບໍ່ດີຈັ່ງຊີ້ເນາະ ພະຍາດໄຂ້ຫວັດໃຫຍ່ ແຕ່ວ່າອັນນັ້ນມັນອອກຕຸ່ມອອກຜື້ນ ຄືພີ່ນ້ອງເຫັນ ນຸ່ນພາພີ່ນ້ອງໄປເບິ່ງຫັ້ນແຫຼະ ມັນເປັນຜື້ນເນາະ. ແຕ່ວ່າເຮົາຮູ້ອາການນີ້ຕັ້ງແຕ່ອາທິດທີ່ແລ້ວແລ້ວ ອີ່ແມ່ກໍບອກໃຫ້ພໍ່ ມາເບິ່ງແມ່ວ່າງົວເຮົາເປັນແນວນີ້ແນວນີ້ ເພາະວ່າອີ່ແມ່ມັນຄົນຊ່າງສັງເກດຫັ້ນນະ. ແຕ່ວ່າອີ່ພໍ່ວ່າ ບໍ່ເປັນຫຍັງດອກ ງົວກໍຢູ່ຈັ່ງນັ້ນ ຕົວເອງຫາກຄິດຫຼາຍວ່າຊັ້ນເນາະ. ສຸດທ້າຍກໍຄືງົວຈົນແບບສຸດໜັກເນາະ ມີທັງໝົດສີ່ໂຕທີ່ເຮົາໄວ້ຢູ່ນີ້ນະ ຕິດພະຍາດໝົດສີ່ໂຕ ແຕ່ວ່າສອງໂຕຫັ້ນນະ ດີຕັ້ງແຕ່ສອງມື້ທີ່ເຮົາປົວ ແລ້ວກໍອີກໂຕໜຶ່ງຫາກໍປ່ອຍມື້ວານນີ້ ແລ້ວກໍຍັງເຫຼືອໂຕໜຶ່ງເນາະ ທີ່ແບບວ່າຍັງບໍ່ກິນຫຍ້າ ບໍ່ກິນເກືອອີ່ຫຍັງເລີຍ. ກາຍນັ້ນກໍຄືວ່າອາການດີຂຶ້ນ ແຕ່ວ່າກໍບໍ່ຮູ້ຕໍ່ໄປຊິເປັນແນວໃດ ເພາະວ່າຢູ່ບໍລິເວນອ້ອມຂ້າງນີ້ນະ ເຂົາເຈົ້າລ້ຽງງົວໝົດເນາະ ລ້ຽງງົວ ແລ້ວບັດນີ້ງົວເຂົາມັກເປັນພະຍາດເນາະ ຢູ່ແຖວນີ້ນະ. ແຕ່ວ່າບ່ອນເຮົາໄປລ້ຽງຢູ່ນາເຮົາພຸ້ນພັດບໍ່ມີພະຍາດວ່າບົນໝົດເນາະ. ຄອບຄົວນຸ່ນລ້ຽງຕັ້ງແຕ່ປີກາຍປີກ່ອນມາກະບໍ່ໄດ້ເປັນຫຍັງ ມີແຕ່ໂຈນມັກໄປລັກຊື່ໆເນາະ. ຖ້າວ່າບໍ່ມີໂຈນໄປລັກນີ້ກະບໍ່ໄດ້ເປັນຫຍັງໄດ໋ ຢູ່ພຸ້ນບໍ່ມີພະຍາດພະເຍົາ ເພາະວ່າເຮົາລ້ຽງຢູ່ສັນພູເນາະ ມັນມີລົມມີຫຍັງຫັ້ນນະ ແລ້ວກະມັນສະດວກສະບາຍນຳແດ່. ຢູ່ນີ້ກະນ້ຳກະຄ່ອນຂ້າງລຳບາກ ເພາະວ່າມັນບໍ່ມີນ້ຳຫ້ວຍຜ່ານ ມັນເປັນນ້ຳອອກຮູຈັ່ງຊີ້ເນາະ. ກະຄືພີ່ນ້ອງເຫັນຫັ້ນແຫຼະ ຜູ້ໃດທີ່ແບບວ່າຮູ້ຈັກຢາທີ່ມັນດີຕໍ່ສັດເນາະ ລອງແນະນຳເນາະ. ຜູ້ໃດທີ່ແບບວ່າເຄີຍລ້ຽງສັດເນາະ ເຄີຍແບບລ້ຽງງົວລ້ຽງຄວາຍ ແລ້ວກະເວລາງົວຄວາຍເປັນອາການປະມານນີ້ເນາະ ເອົາຢາຫຍັງສັກມັນຈຶ່ງດີເນາະ ແນະນຳເຂົ້າມາກັນໄດ້ເນາະ. ເພາະວ່ານຸ່ນເອງກໍບໍ່ຮູ້ເນາະ ອີ່ພໍ່ກໍເອົາມາສັກນີ້ ບໍ່ໄດ້ສັກມົ້ວໆ ກໍມີແຕ່ວ່າອີ່ພໍ່ກໍໄປຖາມຄົນທີ່ວ່າລ້ຽງງົວລ້ຽງຄວາຍດົນເນາະ ຄົນພາຍໃນໝູ່ບ້ານນີ້ແຫຼະ ແລ້ວກໍສັດລ້ຽງເຂົາເຄີຍເກີດພະຍາດແບບນີ້ບໍ່ຫັ້ນນະ ເຂົາເຈົ້າກໍແນະນຳ ແຕ່ວ່າອີ່ພໍ່ກໍເອົາມາສັກເນາະ. ຕອນແລກນີ້ສັກບໍ່ຖືກເນາະ ສັກຢາ ຈັກມັນຢາຫຍັງ ລາວກໍບໍ່ຮູ້ນຳລາວແຫຼະ ລາວເອົາມາສັກກໍບໍ່ສະທ້ານສະເທືອນຫຍັງ ພະຍາດນີ້ໜັກກວ່າເກົ່າເນາະ. ກໍຈຶ່ງໄປເລາະຖາມຄົນອື່ນທີ່ແບບວ່າມີງົວ ຈຶ່ງເອົາມາສັກ ກໍເຫັນສອງສາມໂຕຫັ້ນດີຂຶ້ນ ແຕ່ວ່າຍັງເຫຼືອໂຕໜຶ່ງທີ່ ໂອ້ຍ ອີ່ດູອີ່ພໍ່ ເພາະວ່າຄອບຄົວນຸ່ນເສົ້າໝົດໃດ໋ພີ່ນ້ອງ. ເພາະວ່າງົວນີ້ບໍ່ແມ່ນງົວເຮົາລ້ຽງແຕ່ນ້ອຍເນາະ ເປັນງົວທີ່ເຮົາຊື້ມາ ເຮົາຄິດວ່າລ້ຽງໝົດລະດູແລ້ວເຮົາຂາຍອອກ ເຮົາກໍຈະໄດ້ກຳໄລເລັກໆນ້ອຍໆ ຈັກປະມານບໍ່ຫຼາຍດອກ ລ້ານໜຶ່ງ ປະມານ 2,000 ບາດຊີ້ເນາະ ກຳໄລສ່ຳນັ້ນເທົ່ານັ້ນເນາະ. ແຕ່ວ່າຫຍ້າກໍຄືເວົ້າຫັ້ນແຫຼະ ຄືພີ່ນ້ອງເຫັນເນາະ ເຮົາກໍບໍ່ໄດ້ອອກເຫື່ອອອກແຮງມາຫຍັງ ສ່ວນຫຼາຍກໍເປັນຫຍ້າເຮົາປູກປະໄວ້ ແລ້ວບັດເຮົາໄປປ່ອຍງົວເນາະ ລະດູໜຶ່ງເຮົາໄດ້ 1,000 2,000 ກໍເອົາຈັ່ງຊີ້ນະ. ເພາະວ່າຄອບຄົວນຸ່ນກໍບໍ່ມີວິທີຫາເງິນຄືຄົນອື່ນເນາະ ບໍ່ໄດ້ຫາເງິນເກັ່ງຄືເວົ້າຫັ້ນແຫຼະເນາະ. ຄອບຄົວນຸ່ນກໍມີແຕ່ປູກຝັງລ້ຽງສັດ ຄືພີ່ນ້ອງເຫັນຫັ້ນ ລ້ຽງໝູລ້ຽງໝາ ລ້ຽງເປັດລ້ຽງໄກ່ເນາະ. ຍາມຈຳເປັນຕ້ອງໃຊ້ເງິນແທ້ໆ ເຮົາກໍເອົາເປັດເອົາໄກ່ຈັ່ງຊີ້ກໍເອົາໄປຂາຍເນາະ. ບໍ່ວ່າງົວຄວາຍຄືກັນ ຄວາຍຫັ້ນເຮົາກໍບໍ່ລ້ຽງ ຍ້ອນວ່າມັນເປັນພະຍາດນີ້ແຫຼະ. ປີກາຍນີ້ເປັນກໍ ໂອ້ ເຮົາຈົນແບບຢ້ານມັນຊິຕາຍເນາະ ຫຼຸບທຶນໄດ໋ເນາະ. ເພາະວ່າເຮົາກໍລ້ຽງຢາກໃຫ້ກຳໄລ ຫຼຸບທຶນນີ້ຕາຍແທ້ໆເນາະ. ເຮັດຫຍັງກໍ ໂອ້ ປີນີ້ຈັກມັນປີຫຍັງຮູ້ບໍ່ຮູ້ແຫຼະພີ່ນ້ອງເອີຍ ປີຊວຍຊ້ຳຊວຍຊາກເນາະ. ຍັງແຕ່ເດືອນດຽວເນາະ ໜ້າຈະແລ້ວແລ້ວ ໜ້າຈະຈົບແລ້ວເນາະ. ຕັ້ງແຕ່ເລີ່ມເດືອນ 1 ມາກະເກີດແຕ່ເຫດການທີ່ບໍ່ຄາດຄິດຕະຫຼອດເນາະ ພາຍໃນຄອບຄົວນຸ່ນ ພາກັນແກ້ເຄາະແກ້ນາມເນາະ ເຮັດບຸນໃຫຍ່ສອງຄັ້ງແລ້ວປີນີ້ເນາະ ກະຄືເກົ່າພີ່ນ້ອງ ກໍຄືວ່າຄືຊິດີຂຶ້ນກໍຄືເກົ່າເນາະ. ໜ້າຈະໝົດປີນີ້ກໍຄືຈະໝົດເຄາະໝົດກຳໝົດເວນໄປເນາະ ຫຼືວ່າເປັນກຳເປັນເວນຂອງເຮົາເອີຍເນາະ. ກະມີແຕ່ຄືນຸ່ນເວົ້າຫັ້ນແຫຼະ ຜູ້ໃດທີ່ຮູ້ຢາແນະນຳກັນເຂົ້າມາໄດ້ເນາະ ແລ້ວກະລອງຊິສັກປ່ຽນເບິ່ງ ເພາະວ່າມັນເປັນຜື່ນຫຼາຍເນາະ. ປົກກະຕິມັນກະຈະລຽບໆເນາະ ຂົນງົວ ໜັງງົວ ອີ່ຫຍັງຕ່າງໆຫັ້ນນະ ຄືນຸ່ນພາພີ່ນ້ອງໄປເບິ່ງຫັ້ນແຫຼະ. ແຕ່ວ່າອັນນີ້ ໂອ້ຍ ບ່ອນໃດກໍຕຶງເນາະ ຄືຊິແມ່ນເປັນໄຂ້ເປັນໜາວຄືເຮົານີ້ແຫຼະພີ່ນ້ອງ. ເນາະ. ກໍຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ.